ປີງຈັບ ໂຕບັກໃຫຍ່ໜຶ່ງ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງ KY Channel. ດຽວມື້ນີ້ພາເຂົ້າປ່າເນາະ ມື້ນີ້ເນາະ ມາກັບຫຼານ. ໂອ້ຍ ສະບາຍດີ FC ແດ່. ສະບາຍດີ. ແນະນຳຊື່ ແນະນຳຊື່ ຊື່ໃດເກາະ? ຊື່ປຸຍ. ຊື່ປຸຍ. ວັນນີ້ມາກັບຫຼານ ນີ້ ອັນນີ້ກະຫຼານໃຫຍ່ແລ້ວນີ້ ຊື່ ແນະນຳຊື່ໄດ້ໄໝ? ສະບາຍດີ ຊື່ບີ້. ຊື່ບີ້. ເນື່ອງຈາກສະຖານະການໂຄວິດມາແຮງຕອນນີ້ ກໍເລີຍມາຢູ່ປ່າ ມາຫາຫຼິ້ນຕາມປ່າ ມາໃຊ້ຊີວິດຢູ່ໃນປ່າ. ນີ້ຄືບ່ອນທີ່ເຮົາຊິມາລ່າມື້ນີ້ ນີ້ເນາະ. ບັນຍາກາດດີໆ. ນີ້ຫຼານກຳລັງຈັດຕຽມອຸປະກອນ. ເລິກເຕີບໄດ໋ນີ້. ປະມານພຽງກາງຂາ ກໍບໍ່ເລິກປານໃດດອກ. ເດ້ ໂອ້ ແອວຫົວຈັກ. ເຢັນເດ້ປຸຍ ນ້ຳເຢັນປຸຍ. ໜາວບໍ່ຈັກນີ້. ລອງລົງມາສຳຫຼວດເບິ່ງ. ແກະຍັງບໍ່ໄດ້ບໍ່ດຽວນີ້? ຈັກມັດໄປໃດ? ໂອ້ ເຂົາເຈົ້າໃສ່ເບັດເດ້ນີ້ ເຫັນບໍ່? ເບິ່ງໝາກເບັດນີ້ ປໍໂຕ ໝາກເບັດ ເບິ່ງຄັນເບັດນີ້ ນີ້ ເປັນໃດນໍພີ່ນ້ອງ? ປຸຍ ເອົາແຫຍງມາແດ່. ນ້ຳເລິກຂະໜາດ ເລິກແຕ່ເຢັນໄດ໋ນ້ຳນີ້. ຜູ້ໄປການທາງໃຕ້ຜູ້ໃດເບິ່ງ ເລິກ ບ່ອນນີ້ເລິກ. ເຢັນຄໍ. ເອົາແຫຍງມາເດີ. ເຢັນ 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 ເຢັນ. ເທົ່າໄດ້ນີ້. ເອົາ ຈັບດີໆ ບາດນີ້. ເອົາ ບໍ່ໄດ້ມັດກົ້ນມາໄດ້ນີ້ ຊ້ຳປັບຈັບຂຽນຄືນນີ້. ອັນນີ້ກາງພຸ້ນ. ຈັບໄດ້ຈັບ ຈັບ ຈັບ ລືມເບິ່ງກົ້ນ. ເຈັບກວ່າເກົ່າ. ຫາແນວມັນບໍ່ລົງ. ຕິດຂີ້ເຫຍື້ອ. ຝົນກໍຊິມາແລ້ວຕອນນີ້ ຮູ້ສຶກວ່າຝົນຊິຕົກອະ. ໝອກຍັງບໍ່ທັນລົງ ຝົນຊິມາກ່ອນ. ຄືບໍ່ມີຝົນນະມື້ນີ້ ມາໄດ້ຈັ່ງໃດວະ? ຕິດໝວກນີ້. ແຄບອອກ. ເບິ່ງ ບີບຫົວມັນ ຈັບກ້ອງທີ່ໃບ. ໂຕນີ້ເປັນປາຂາວ ປາຂາວນ້ອຍ ປາປົກ ປານັ້ນ. ຖ້າເຮົາຢູ່ໃນເມືອງ ເຮົາກໍຕ້ອງໄດ້ຊື້ ແຕ່ຖ້າເຮົາມາຢູ່ປ່າ ເຮົາກໍຕ້ອງໄດ້ຫາ. ນີ້ແຫຼະຄືວິຖີຊີວິດ ວິຖີຊີວິດບ້ານໆເນາະພີ່ນ້ອງ. ເໝາະສຳລັບຊ່ວງໂຄວິດແບບນີ້ ຕ້ອງເຂົ້າມາຢູ່ປ່າ ໃຊ້ຊີວິດຢູ່ໃນປ່າ. ເປັນລັກສະນະ ຄັນຊິບໍ່ຫົກທາງພື້ນກະ ເລິກແຮງ ຢ້ານແຕ່ມັນຫົກ. ປອກ ກົກກຸ້ມ ໃຊ່ ກົກກຸ້ມ. ເອີຍ ກົບມະກອກ. ບໍ່ແມ່ນ ໂຕນ້ອຍ. ໃສ່ ໂຕນ້ອຍ. ອໍ ມີຝົນມາແລ້ວ. ອີ່ຫຍັງຄືມີຂົນເປັດວະ? ໂອ້ ເປັດຕາຍ. ນີ້ໆໆໆ ເປັດຫຼືນົກວະ? ເປັດ. ປຸຍ ເອົາຫຼັກມາປຸຍ. ຫາຫຼັກ ຫາຫຼັກ ຫຼັກ ຫຼັກ ຫຼັກ. ໂອ້ຍ ມັນຊິຢູ່ໃນຫຼັກ. ໂອ້ ໄມ້ກະແສນ. ເປັດອັນນີ້ ເປັດບໍ່? ເປັດ. ຖືກໝາກທຸ່ນກ່ອນ. ແຍງມາ ໂອ້ຍ ສົງໄສເຂົາເຈົ້າອັນນັ້ນ. ໂອ້ຍ ຂອງລະ ເອົາລະ. ນີ້ ຢ່າຕົກເດີ. ຕົກ ບໍ່ພໍຕົກ. ດຽວເຮົາໄປໃສ່ພຸ້ນອີກ ໂອ້ໂຫ ໄປໃສ່ພຸ້ນອີກ ເອົາມາ ມາແຫຼະ ຢ່າງໜຶ່ງ ເພາະວ່າມອງຍັງມີອີກ ເຫຼືອອີກສອງ ປຸຍຫາຫຼັກສຽບມາແດ່. ຫົກ ຄິດວ່າດາງນີ້ສັ້ນ ມັນມີຢູ່ສາມດາງ. ໄມ້ຂະຍຸງ ໂອ້ຍ ລົງເອົາແມ່ປຸ້ຍ ໄມ້ຂະຍຸງ ອີກແລ້ວ ເຂົ້າ ເປັນເຂົ້າເລີຍເນາະ. ຂະຍຸງ. ປຸ້ຍຄືບໍ່ລົງມາເນາະ ປຸ້ຍ ໜາວແລ້ວບໍ່ດຽວນີ້? ໜາວຫຼາຍແທ້ ມັນຄືຕ່ຳແຮງເລີຍນີ້. ເອີຍ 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 ຜັກເນົ່າກໍມີເດ້ນີ້. ແມ່ນຢູ່ບໍ່? ຄາພຽງແຫຼະ. ຢູ່ບ້ານເຮົາກໍຈັ່ງຊີ້ລະ. ແຄ່ນີ້ມັນຢ້ານເໝັນແລ້ວ. ຫຶ? ແຄ່ນີ້ມັນຢ້ານເໝັນແລ້ວ. ມີແຕ່ໂຕແມ່ໄຂ່ເອງເນາະ. ປາຊິວເຂົ້າ ປາຊິວເຂົ້າ. ນີ້ ໂອ້ຍ ຂາດ ຂາດ ຂາດ. ຖືກໂຕໃຫຍ່. ຂາດເບິດມຸມ ໄດ້ຂີ້ເຫຍື້ອບາດນີ້ ມອງບາດນີ້ຊິບໍ່ຈົມ. ໂອ້ ກົບຕິນີ້ກີ້ນີ້. ງານມື້ນີ້ ຕັດບໍ່ນີ້? ບໍ່ ກົດບໍ່ເປັນປຸ້ຍ. ນີ້ວິຖີຊີວິດບ້ານເຮົາ. ຈັ່ງໃດກໍຝາກຕິດຕາມ ຝາກໄລ ຝາກແຊເນາະ ຖ້າມັກຄລິບສະໄຕນີ້ກໍຢ່າລືມສະໜັບສະໜູນຊ່ອງ ກໍຄືກົດແຊ. ໂອ້ ໄຂ່ມັນແມ່ ນີ້ ເບິ່ງແມ່ໄຂ່ມັນ ນີ້ໆໆ ນີ້ໆ ເຫັນບໍ່ລະ ນີ້ລະ ໄຂ່ມັນອອກໝົດແລ້ວນີ້ ອອກທັງຫົວ. ເຮົາຕ້ອງຖອດທັງຫົວມັນ. ນີ້ ເຫັນບໍ່? ໂອ້ ແໜ້ນຂະໜາດ ມັນຄາຄີບມັນ. ເຫັນບໍ່? ຫາຢູ່ຫາກິນຕາມທຳມະຊາດນະ ນີ້ລະ ໜີໂຄວິດນີ້ລະພີ່ນ້ອງ. ຫາກິນຢູ່ຫ້ວຍຢູ່ຮ່ອງນີ້ ເບິ່ງນີ້ ບັນຍາກາດດີໆ ເບິ່ງຫ້ວຍນີ້ ຄັກຫຼາຍ ຄັກຫຼາຍ. ຜູ້ໃດມັກບັນຍາກາດແບບນີ້ ດຽວຊິພາມາເລາະ ດຽວຊິພາມາຫາກິນ. ເບື່ອຊີວິດໃນເມືອງກະ ດຽວຊິພາມາເລາະແບບນີ້ແຫຼະ ມາໃຊ້ຊີວິດແບບນີ້ ໃຊ້ຊີວິດຊິວໆ ໃຊ້ຊີວິດແບບລຽບງ່າຍ. ຄືເມື່ອກີ້ນີ້ ປີງຈັບ ໂຕບັກໃຫຍ່ໜຶ່ງ ປີງຈັບ ຈັບນີ້ແຫຼະ ຂໍອະນຸຍາດນຳເນາະ ຈັບນີ້ແຫຼະ ໂຕບັກໃຫຍ່ນີ້ ບໍ່ຮູ້ວ່າໃນສົ້ງນີ້ຊິມີຈັກໂຕ ລໍລຸ້ນເມື່ອຮອດຖຽງນີ້ຊິມີຈັກໂຕ ລໍລຸ້ນຢູ່ ບາດສຸດທ້າຍຈັ່ງມາຈັບ ໂຕບັກໃຫຍ່ໜຶ່ງ ພຸ້ນແຫຼະ ມັນຫຼົ່ນຢູ່ພຸ້ນ ບໍ່ໄດ້ຖ່າຍ ເພາະວ່າເຈົ້າຂອງກະອະເຍືອງແດ່ ໂຕມັນໃຫຍ່ໂພດ ປະມານສ່ຳນິ້ວຊີ້ແຫຼະ ຈັບກະໂດບຢູ່ນີ້ ສຽວ ເສຍດາຍມັນບໍ່ຈັບຫຼານ. ສຳລັບຜົນງານມື້ນີ້ກະ ນີ້ ໄດ້ບໍ່ຫຼາຍມື້ນີ້ ພໍປີງກ່ອນ ກະຖືວ່າພໍແລ້ວແລງໄດ໋ນີ້ ສ່ຳນີ້ເນາະ. ນີ້ ບໍ່ໄດ້ນ້ອຍປານໃດເດ້ນີ້ ນີ້ ແລ້ວກະໂຕນີ້ FC ເຄີຍກິນບໍ່? ເຄີຍກິນບໍ່ເນາະ? ນີ້ ພີ່ໆ ນ້າໆ ຄົນໃດເຄີຍກິນຜັກອັນນີ້ກະຢ່າລືມຄອມເມັນບອກເນາະ. ທາງລາວເຂົາເຈົ້າເອີ້ນວ່າຜັກໜາມ ມັນຊິຢູ່ຕາມຄອງຕາມນີ້ແຫຼະ ຕາມຮ່ອງນີ້ ດຽວຊິໃຫ້ເບິ່ງ. ມັນຊິຢູ່ຕາມຄອງຕາມຮ່ອງມັນນີ້ ດຽວຊິພາໄປເບິ່ງຕົ້ນມັນກ່ອນ. ອ່ະ ເກັບເຄື່ອງກ່ອນ ເກັບ ຖືເອົາປຸ້ຍ. ໂຕປີງໂຕໃຫຍ່ກີ້ນີ້ ຈັກວ່າແມ່ນບໍ່ຈັກ ໜຸ່ມໆ ນີ້ ໜຸ່ມໆ ໃນນີ້ຈັກວ່າແມ່ນບໍ່ຈັກນີ້ ລູບຫາກ່ອນ. ໄຄແຕ່ວ່າມັນຍັງບໍ່ທັນໄດ້ດູດເລືອດເນາະ ມັນຫາກະຈັບແບບກຳລັງຮູ້ສຶກນະ ເວລາເຮົາຍ່າງ ກະຄືຮູ້ສຶກມີແບບໃບຕອງມັນຕິດໃນຕີນ ທົກຍິງຂຶ້ນມາເບິ່ງກະໂຕບັກໃຫຍ່ໜຶ່ງ. ໂຕ ບັກໜາວລຸກເລີຍ. ໄຄແຕ່ວ່າກຳລັງຊິຂຶ້ນ ຄັນແມ່ນຫາກະລົງໃນທະວິດຮະ ຄືຊິປົບແຕ່ດົນລະ. ດຽວຊິພັບ ເອົ້າ ມາແມ່ປີງຈັບເດ້ຮະ ຂຶ້ນມາໄວ້. ດຽວພາໄປເບິ່ງຕົ້ນມັນກ່ອນ. ອັນນີ້ແມ່ນຕົ້ນຜັກໜາມ ນີ້ເຫັນບໍ່? ຜັກໜາມ ເອົາເມືອກະ ເຮົາກະຊິແບບວ່າ ໜຶ້ງ ຫຼືວ່າລວກແມ່ນບໍ່ປຸ້ຍ? ໜຶ້ງລວກຈ້ຳແຈ່ວ ແຊບ. ໄປ ສຳລັບຄລິບນີ້ກະຊິປະມານນີ້ເນາະ ກະບໍ່ມີຫຍັງຫຼາຍ. ຖ້າມັກວິຖີຊີວິດແບບນີ້ກະຢ່າລືມຄອມເມັນບອກເນາະ ເພື່ອສາມຄົນຊິພາໄປຫາແນວອື່ນອີກ ສະໄຕຢູ່ປ່າຢູ່ເຂົາ ຫາກິນຕາມວິຖີຊີວິດບ້ານໆ ເນາະ. ຈັ່ງໃດກະຝາກກົດໄລ ກົດແຊ ກົດ Subscribe ຖ້າຜູ້ໃດເບິ່ງຄລິບນີ້ໃໝ່ກະຢ່າລືມກົດຕິດຕາມເນາະ. ໂອເຄ ດຽວຈົບຄລິບສ່ຳນີ້ກ່ອນເນາະ.